ເພາະວ່າແມ່ເປັນເບົາຫວານ ແລ້ວກໍຂາດເລືອດ ແມ່ຫາລູກ ເມື່ອຍ. ບັດນີ້ລະພໍ່ລະເປັນຫຍັງບັດນີ້ ມາຖາມພໍ່ ເປັນປອດ. ເປັນປອດ. ເຈົ້າ. ເປັນປອດຊື່ໆບໍ່ ບໍ່ແມ່ນວັນນະໂລກບໍ່? ຈັກເປັນຊິແມ່ນຄົບບໍ່ ຮູ້ຈັກກໍບໍ່ຈັກ ເປັນດູດອອກ. ມັນບໍ່ເຈັບບໍ່ໄຂ້ ຍັງມາເກັບຜັກຫັກໜໍ່ໄມ້ຫາໄປລູກ. ບັດນີ້ເຈັບໄຂ້ແລ້ວຊິຫາຫຍັງກິນຫຍັງ ລູກລະເປັນແມ່ນີ້ ແມ່ບືນບໍ່ຢາກລອດແລ້ວ. ເມື່ອຍແລ້ວແມ່ນີ້. ພີ່ນ້ອງ ສະພາບຄວາມເປັນຢູ່. ເບິດທາງເຮັດທາງຫາເນາະ ເມຍກໍປ່ວຍ ຜົວກໍປ່ວຍ ແລະລູກກໍຍັງນ້ອຍ ແຕ່ວ່າເຮົາກໍບໍ່ເຫັນລູກເພິ່ນວ່າໄປຫາໜໍ່ໄມ້ເນາະ ຫາໜໍ່ໄມ້ມາຂາຍ ພໍໄດ້ຊື້ເຂົ້າຫັ້ນນະ. ສາທຸ ລູກໃຫ້ຢູ່ດີມີແຮງເດີລູກເດີ. ພໍໄດ້ຊື້ຢາເດີ. ໂດຍ. ນັ່ງໄດ້ແລ້ວ ກິນເຂົ້າ. ເອົ້າ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະເຂົ້າມາຫາສະຖານທີ່ໃໝ່ເນາະ ເປັນເຂດໜຶ່ງເນາະ ເປັນເຂດໃໝ່ທີ່ຂໍຄວາມຊ່ວຍເຫຼືອ ຢູ່ໃກ້ໆກັບເຊໂນນີ້ແຫຼະພີ່ນ້ອງເອີຍ ແຕ່ວ່າເຂົ້າມາໃນນີ້ເນາະ ເພິ່ນຂໍຄວາມຊ່ວຍເຫຼືອໄປທາງທີມງານນີ້ແຫຼະ ກໍເລີຍພາກັນເຂົ້າມາເບິ່ງ. ມື້ນີ້ກໍວ່າປ່ວຍເນາະ ປ່ວຍເບິດຄອບຄົວເນາະ ຈັກເພິ່ນເປັນແນວໃດ ກໍເລີຍຊິເຂົ້າມາຖາມໄຖ່ເບິ່ງເນາະ ວ່າເພິ່ນເປັນແນວໃດຫັ້ນນະ ເພິ່ນຂໍຄວາມຊ່ວຍເຫຼືອດ່ວນເນາະ. ສະພາບເຮືອນຊານບ້ານຊ່ອງກະປະມານນີ້ເນາະ ແຕ່ວ່າກະມີເຮືອນເຮັດໃໝ່ຢູ່ ຫົກເຮືອກະໜ້າຈະຫຼາຍປີລະ. ເອົາ ກະນັ້ນໜ້າຈະເປັນເຈົ້າຂອງເພິ່ນເນາະ ແລ້ວກະຜູ້ທີ່ເພິ່ນແນະນຳມາ. ອັນນີ້ກໍເປັນເຮືອນຊານເນາະ ເຮືອນຊານບ້ານຊ່ອງເພິ່ນ ເຮົາກໍບໍ່ຮູ້ວ່າເປັນແນວໃດຫັ້ນນະ ແຕ່ວ່າກໍຮູ້ຄ່າວໆວ່າບໍ່ສະບາຍ. ອັນນີ້ກໍເປັນເຮືອນຊານເນາະ ເບິ່ງອັນນີ້ກ່ອນພີ່ນ້ອງ ດຽວຈັ່ງຊິໄປສຳພາດໄປຖາມເພິ່ນ. ເອົາ ກາບທັກທາຍເນາະ ສະບາຍດີພີ່ນ້ອງທຸກຜູ້ທຸກຄົນເດີເນາະ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງເນາະ V2 ຄືເກົ່າ. ເອົາ ພໍດີກະຊິມາຖາມຂ່າວເພິ່ນເນາະ ເພິ່ນຂໍຄວາມຊ່ວຍເຫຼືອ ເປັນຈັ່ງໃດກໍໄປເບິ່ງນຳກັນເນາະ ດຽວບ່າວເມກຊິໄປສຳພາດເພິ່ນ. ນີ້ແຫຼະ ສອງຜົວເມຍເນາະ ສະບາຍດີເດີ. ສະບາຍດີ ເດີ ລູກເອີຍ. ເປັນຈັ່ງໃດ ຄືວ່າບໍ່ສະບົມສຳບາຍບໍ່? ບໍ່ສະບົມສຳບາຍລູກເອີຍ ເຈັບໂຊນີ້ແຫຼ້ວ ຄືວ່າ ເຈັບທັງໂຊ ຜົວເມຍນີ້ໂຊນຳກັນ ໂຊເບິດສອງຢູ່ພ້ອມກັນ. ບໍ່ມີລູກເອີຍ ຊ່ອຍເຫຼືອແມ່ແດ່ ຄວາມທຸກ ຄວາມຍາກ. ປ່ວຍນີ້ ປ່ວຍເປັນໂລກຫຍັງ? ອັນ ໄປກວດຫັ້ນ ເພິ່ນເວົ້າວ່າແມ່ເປັນເບົາຫວານ ແລ້ວກໍຂາດເລືອດ ແມ່ຫາລູກ. ຕອນນີ້ນີ້ບໍ່? ໂດຍ. ເປັນດົນແລ້ວບໍ່? ບໍ່ໄດ້ດົນ ຫາກໍເປັນລູກຫຼ້າ. ຫາກໍເປັນເດືອນນີ້ບໍ່? ໂດຍ. ໄດ້ໄປໂຮງໝໍແລ້ວ ກິນຢາສັກຢາແລ້ວເບິດເງິນແລ້ວ ແມ່ລະອອກມາລູກ. ບໍ່? ໂດຍ. ເລືອດກໍຍັງບໍ່ໄດ້ໃສ່ ມີແຕ່ປົວເບົາຫວານ. ເມື່ອຍບໍ່? ເມື່ອຍ. ໝໍເພິ່ນວ່າເປັນເບົາຫວານກັບຂາດເລືອດ. ໂດຍ. ບັດນີ້ລະພໍ່ລະເປັນຫຍັງບັດນີ້ ມາຖາມພໍ່. ເປັນປອດ. ເປັນປອດ. ເຈົ້າ. ເປັນປອດຊື່ໆບໍ່ ບໍ່ແມ່ນວັນນະໂລກບໍ່? ຈັກເປັນຊິແມ່ນຄົບບໍ່ ຮູ້ຈັກກໍບໍ່ຈັກ ເປັນດູດອອກ. ຄົບບໍ່ ເປັນນ້ຳຖ້ວມປອດບໍ່? ນ້ຳຖ້ວມປອດກໍແມ່ນເດ້. ແພດໝໍເພິ່ນກໍ ໂອ້ຍ ບໍ່ເຊົາດອກ ເພິ່ນມີແຕ່ມາກິນຕົວເຫຼົ້າຢາຕົວເຫຼົ້າຢູ່ເຮືອນ. ມາກິນ ເງິນຄຳກໍບໍ່ມີເດ້. ເປັນດົນແລ້ວບໍ່ເຈົ້າ? ເປັນດົນແລ້ວ. ໂຊມາຕະຫຼອດບໍ່? ໂຊມາຕະຫຼອດ ໂຊຕະຫຼອດຊີ້ນີ້ ສອງມື້ດີສາມມື້ໄຂ້ໄປຊີ້ນີ້ ໄປ ຄັນບໍ່ໄປກໍບໍ່ໄດ້ກິນ ຫາໄປຫາຂອງກິນ ພໍໄດ້ມາຂາຍເຂົ້ານັ້ນ ເອົາໄປຂາຍກໍຊື້ເຂົ້າມາກິນ. ຄັນບໍ່ເຈັບບໍ່ໄຂ້ຍັງມາເກັບຜັກຫັກໜໍ່ໄມ້ຫາໄປລູກ. ບັດນີ້ເຈັບໄຂ້ແລ້ວຊິຫາຫຍັງກິນຫຍັງລູກຫຼ້າ. ນ້ອງແລ້ວເຂົາກໍໃຫ້ດອກ ບໍ່ ມີເລີຍ ເຂົາກໍຄິດເຫັນຢູ່. ແຕ່ກີ້ນະ ຫາທຳມາຫາກິນແນວໃດ? ທຳມາກໍຫາກິນ ແຕ່ກີ້ ຄືຊິເຮັດເຮືອນ ແຕ່ພໍ່ແຕ່ແມ່ເຂົາຍັງບໍ່ຈັກ ເຂົາກໍບໍ່ຮູ້ດອກ. ອໍ ແລ້ວບັດນີ້ເຂົາມາເອົາມາສູ່ເມຍ. ບໍ່? ມາສູ່ແລ້ວກໍ ອັນໂຕເຫັນກໍ່ໃໝ່ນີ້ໃດ໋. ເພິ່ນຈັກປີແລ້ວ? ໂອ້ ຫຼາຍປີແລ້ວລູກ. ບໍ່? ຕັ້ງແຕ່ພໍ່ແມ່ເຂົາຍັງພຸ້ນນະ. ບໍ່? ພໍ່ແມ່ເຂົາຈົນເສຍໄປແລ້ວ. ໂດຍ ແຕ່ດົນໄດ໋ ບໍ່ໄດ້ເຮັດຕິ? ບໍ່ໄດ້ເຮັດເລີຍແລ້ວ ມັນກໍເຮັດບໍ່ໄດ້ ມັນເຈັບປະໜອກແດ່. ພໍ່ແມ່ປັນໃຫ້ດິນອັນນີ້ ພໍ່ແມ່ປັນໃຫ້ດິນມູນ ພໍ່ແມ່ກໍປັນກັນເອົານີ້ ແລ້ວກໍດຳເນີນໄປບໍ່ໄດ້ເລີຍລູກຫຼ້າ. ແລ້ວກໍສ່ຳນີ້ແຫຼະ ແຕ່ເກົ່າຍັງວ່າເກັບຜັກຫັກໜໍ່ໄມ້ຂາຍ ພໍໄດ້ຊື້ເຂົ້າມື້ລະໂລສອງໂລ. ບາດນີ້ເຈັບໂຊແລ້ວ ຈັກຊິຫາຫຍັງບາດນີ້ລູກ. ຂ້ອຍກໍດຽວນີ້ກໍ 70 ປາຍເດ້. ມັນກໍສົມຄວນນະ ມັນວ່າມັນ ຈັ່ງວ່າສາທຸ ລູກມາຊ່ອຍມາສູ່ແມ່ກໍຂໍຂອບມົກຂອບໃຈລູກເອີຍ. ຢູ່ເຮືອນ ກໍຄິດເຫັນບຸນຄຸນແມ່ກໍໄດ້. ເຮົາກະເຫັນວ່າຂໍຄວາມຊ່ວຍເຫຼືອໄປທາງໃດ? ໂອ້ຍ ອັນມີຜູ້ອັນນີ້ບໍ່? ຜູ້ເພິ່ນຕິດຕໍ່ຂໍຄວາມຊ່ວຍເຫຼືອນະ ແມ່ບໍ່? ອັນມີຄົນອັນມາຊ່ວຍເຫຼືອນີ້ ບໍ່ ວ່າຕິດຕໍ່ໄປຫາທີມງານເຮົາ. ເຈ້ຍ້ອມນີ້ແຫຼ້ວ. ອໍ ເປັນພີ່ຂ້ອຍເຄີຍ ຄົນຮັກແພງກັນ ເພິ່ນລະອີດູສົງສານລູກຫຼານ ເພິ່ນອີດູແລ້ວເພິ່ນໄປຕິດຕໍ່ ເພິ່ນຕິດຕໍ່ໃຫ້ ເພິ່ນວ່າລາງເທື່ອ ເພິ່ນເລີຍເວົ້າວ່າ ຄັນວ່າເພິ່ນຊ່ອຍເພິ່ນສູ້ກໍສາທຸວ່າ ເຈ້ຍ້ອມກໍ ເພິ່ນລະວ່າຊີ້ ແຕ່ເກົ່າເພິ່ນກໍຊ່ອຍກໍສູ້ນະວ່າ ເຮົາຊິຕິດຕໍ່ໃຫ້ ເຮົາອີດູສົງສານວ່າ ໄວ້ສົງສານຄົນແດ່ ປ້າເອີຍ ລຸງເອີຍ. ໂດຍ ເຈົ້າຊື່ຈັ່ງໃດແມ່? ແມ່ຫາຊື່ລຳເງິນລູກ. ແມ່ລຳເງິນ. ພໍ່ເດ້? ຊື່ຄຳພົນ. ຄຳພຸນ. ຄຳພົນ. ຄຳພົນເນາະ. ໂດຍ ແມ່ລຳເງິນ ພໍ່ຄຳພົນ. ໂດຍ ບ້ານໃດນີ້ແມ່? ບ້ານໄຊອຸດົມລູກຫຼ້າ. ບ້ານໄຊອຸດົມເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ. ໂດຍ ກະຢູ່ເຊໂນນີ້ແຫຼະ. ໂດຍ ປ່ວຍເນາະ. ເຈົ້າ ເຈົ້າ ມີແຕ່ຄົນປ່ວຍ. ຢູ່ກັບໃຜບັດນີ້? ຢູ່ກັບສອງຜົວເມຍກັບລູກນ້ອຍແຫຼະ. ລູກກະອັນຍັງນ້ອຍ. ຈັກປີແລ້ວລູກ? 12 ປີແລ້ວຜູ້ນ້ອງ. ຜູ້ອ້າຍກໍພໍໄດ້ໄປຫາໜໍ່ໄມ້ມາກໍຂາຍ ໄປຫາຂາຍໄປ. ອໍ ດຽວນີ້ມີແຕ່ຫາໜໍ່ໄມ້ຂາຍບໍ່? ໂດຍ ໄມ້ຫັກຜັກໄປ ຫາຜັກຫາໜໍ່ໄມ້ຂາຍຊິ. ໂດຍ ມາລ້ຽງຜູ້ຄົນໂຕນີ້ແຫຼະ ມັນກໍບໍ່ໄດ້. ຢູ່ສີ່ຄົນບໍ່? ເຈົ້າ ໂດຍ ເພິ່ນໄປໃສລະຕອນນີ້? ເພິ່ນໄປຫາໜໍ່ໄມ້ ອ້າຍຫະ. ບໍ່ ຫາໜໍ່ໄມ້ຢູ່ທາງມາບໍ່? ໂອ້ ແມ່ໄປບໍ່ໄດ້ແລ້ວ ໃຫ້ເພິ່ນໄປຫາ. ປ່ຽນກັນ. ປົກກະຕິເຈົ້າກໍໄປບໍ່? ໄປແລ້ວລູກ ໄປຫາຊ່ອຍກັນ. ໄປກໍໄປ ບໍ່ໄດ້ກິນກໍໄປ. ໂດຍ ໂດຍ ທາງເຮົາກະເປັນທີມງານ ທີມງານບ່າວຕຽງຫັ້ນແຫຼະ ທີມງານບ່າວຕຽງບ່າວລີຫັ້ນແຫຼະ ກະພໍດີເພິ່ນວ່າ ອັນນັ້ນ ເຂົ້າມາເບິ່ງແດ່ ກະເລີຍເຂົ້າມາຖາມໄຖ່ ໂດຍ ກະບໍ່ຮູ້ວ່າຊິຊ່ວຍໄດ້ສ່ຳໃດ ໂດຍ ແຕ່ກໍເຮົາກະນີ້ແຫຼະ ຖ່າຍຄລິບ ກະພໍບາງທີມີຜູ້ເພິ່ນທີ່ອີດົນສົງສານເນາະ ໂດຍ ເພິ່ນມີນ້ຳໃຈເມດຕາຢາກຊ່ວຍເຫຼືອ ເຮົາກະຍິນດີເນາະ ເປັນສະພານບຸນໃຫ້ ກະ ໂດຍ ຊ່ວຍເຫຼືອທາງໄທເຈົ້າ. ແມ່ຫັ້ນດີໃຈ ດີໃຈລູກຫຼ້າ ແຕ່ກໍບໍ່ຮູ້ວ່າຊິຊ່ວຍໄດ້ສ່ຳໃດ. ສາທຸ ແມ່ຫັ້ນດີໃຈ ດີໃຈ ເພິ່ນຊ່ອຍໄດ້ສ່ຳໃດກໍສາທຸລູກເອີຍ. ຊ່ອຍແຕ່ແມ່ນີ້ ແມ່ຫັ້ນບືນບໍ່ຢາກລອດແລ້ວ. ເມື່ອຍແລ້ວແມ່ນີ້. ມັນກໍເຮັດຈັ່ງໃດ ຄວາມເຈັບ ໂດຍ ຄວາມປ່ວຍ ມັນກໍຫຼີກລ່ຽງບໍ່ໄດ້ເນາະ. ໂດຍ ມັນເປັນໄປແລ້ວ ເຮົາກໍສູ້ໄປຫັ້ນແຫຼະ ແລ້ວກໍບາງທີມັນ ອາດຈະມີແນວທາງບໍ່ ຈັ່ງໃດກໍວ່າກັນ. ເປັນ ເປັນບາດດຽວ ຂຶ້ນບາດດຽວແມ່ຫາ ໄປພ້ອມກັນເລີຍ. ບໍ່ເຄີຍເປັນຈັກເທື່ອວ່າຂາດເລືອດຂາດ. ເຈົ້າອາຍຸຈັກປີລະແມ່? ແມ່ນີ້ ໂດຍ 40 ປາຍແລ້ວໄດ໋ແມ່ນະ. 40 ເທົ່າໃດລະ? 45 ແລ້ວລູກ. ເອີ 45 ພໍ່ 70 ປາຍ. ໂດຍ. ມາຢູ່ນີ້ດົນແລ້ວບໍ່? ຕັ້ງ ແຕ່ດົນແລ້ວລູກຫຼ້າ. ຕັ້ງແຕ່ພໍ່ແມ່ກໍຍັງ ຍັງ ບໍ່? ດົນແລ້ວ ພໍ່ແມ່ປັນດິນປັນດອນໃຫ້ ແລ້ວກໍປັນສະຕີນສະມືໃຜມັນແຕ່ລະຄົນ ແລ້ວກໍດົນເຕີບແລ້ວແມ່ມາຢູ່ໃນນີ້ນະລູກ. ແຕ່ນຳເນີນໄປບໍ່ໄດ້. ໜີ້ກໍຫຼາຍແຫຼະ ຄ່າໄປໂຮງໝໍນີ້ແມ່. ຕິດໜີ້ເພິ່ນບໍ່? ຕິດໜີ້ຄ່າຢາເດ້ລູກ. ບໍ່? ຊິເຂົ້າ 10 ລ້ານແລ້ວແມ່. ໂອ້ ແລ້ວແມ່ກໍເລີຍຂໍອອກມາ. ເສຍ ມັນ ຂອງສອງຄົນເປັນແລ້ວມັນລະໜັກ. ແຕ່ກີ້ແຫຼະ ຄັນເປັນຜູ້ດຽວລະແມ່ນຊິເຂົ້າເລືອດ. ໂດຍ. ແລ້ວມັນສອງຄົນເປັນແລ້ວກໍເລີຍວ່າບໍ່ໄດ້ເຂົ້າ ເວົ້າວ່າແລ້ວກໍອອກມາ. ຈັກຊິປົວໃຜປົວຢາເນາະ. ໂດຍ. ຄວາມເຈັບຄວາມປ່ວຍມັນ ໂອ້ ບໍ່ປານີໃຜເດ້. ໂດຍ. ບັດນີ້ເຂົ້ານ້ຳນີ້ ເຂົ້ານ້ຳມັນກໍບໍ່ມີກິນ. ບໍ່ມີເລີຍບໍ່? ບໍ່ມີແລ້ວ ມື້ໃດເພິ່ນໄດ້ໜໍ່ໄມ້ໄປຂາຍ ຊື້ເອົາໂລໜຶ່ງສອງໂລ. ຊື້ເທື່ອລະໂລສອງໂລມາກິນນີ້ບໍ່? ໂດຍ. ແຕ່ບໍ່ທັນກໍຂໍພີ່ນ້ອງກໍເອົາໃຫ້ຢູ່. ອໍ ເອົາມາໂຈ້ມາຫຸງກິນໄດ້ລູກ. ບໍ່ແມ່ນວ່າຊິໄດ້ໜຶ້ງກິນເຕັມທີ່ ບໍ່ມີ ເຮົາຫາບໍ່ໄດ້. ໂຈ້ກິນຫຸງກິນລູກຫຼ້າ. ຕ້ອງເອົາມາ ອັນຕົ້ມມາຂະຫຼົ່ນ ແບບ ໂດຍ ໃສ່ຜັກໃສ່ຂອງກິນກິນຊີ້ເນາະ. ຈັ່ງພໍກິນບໍ່? ລູກຜູ້ນ້ອຍຫະ ມັນຈົນບໍ່ຢາກ ລູກຜູ້ນ້ອຍຫະ. ເຮົາບໍ່ຢາກແມ່ ເຮົາບໍ່ຢາກ. ບໍ່ຢາກກໍຈຳເປັນເດ້. ຢາກກໍຈຳເປັນແຫຼະລູກເອີຍ ເຮົາບໍ່ມີລູກ. ອົດທົນ ພໍປະທັງຊີວິດໄປກ່ອນ. ໂດຍ. ໄປໄປກ່ອນ. ໄຮ່ນາຕາກ້າກໍບໍ່ມີແລ້ວ? ບໍ່ລູກ ບໍ່ມີລູກເອີຍ. ດິນກໍມີແຕ່ທໍ່ນີ້ບໍ່? ທໍ່ນີ້ແຫຼະລູກ ທໍ່ແຕ່ພໍ່ແມ່ປັນໃຫ້ນີ້ແລ້ວ ລູກຄຳ. ທໍ່ແຕ່ແມ່ນະບໍ່ໄດ້ຫຍັງ ບໍ່ມີປັນຍາແລ້ວ. ຢູ່ດີມີແຮງກໍຍັງດີເນາະ ທຸກຢ່າງ. ແມ່ນລູກ. ບັດນີ້ພັດມາລົ້ມປ່ວຍຕື່ມອີກ. ລົ້ມປ່ວຍພ້ອມກັນແບບນີ້ ນີ້ແຫຼະ. ອາຍຸແກ່ໂຕເລີຍໂຍມ ມັນກໍໄປເຮັດຫຍັງບໍ່ໄດ້ແລ້ວບັດນີ້. ຊິສູ້ຊິຊົນໄປມັນກໍເນາະ ເຫື່ອແຮງກໍເບິດ. ເບິດເຫື່ອແຮງກໍເບິດ ເບິດແລ້ວ ບໍ່ໄດ້ແລ້ວ ເບິດຍອມນະ. ຈັກອັນໃດໜີ້ ຈັກອັນໃດສິນ ບໍ່ຈັກແນວເຮັດ ຄິດບໍ່ອອກບໍ່ເຂົ້າ. ຊິຫາຫຍັງໃຫ້ເຂົາຈົນ 10 ລ້ານແຫຼະ ມີແຕ່ຊິຄິດແນວໃດ ອຸກໃຈແມ່ຫະ. ມັນຄິດບໍ່ອອກຕິ? ຄິດບໍ່ອອກບໍ່ເຂົ້າ ງົວຄວາຍກໍບໍ່ມີລູກ ແບ້ບ້າກໍບໍ່ມີ ຄັນມີຍັງວ່າຂາຍໃຊ້ເອື້ອຍໃຊ້ນ້ອງ. ມັນຕັນເນາະ ຕັນທຸກທາງແຫຼະ. ໂດຍ ຢືມແຕ່ເງິນເອື້ອຍນ້ອງລູກຫຼານນັ້ນແລ້ວ ເຂົາຊ່ອຍ ເຂົາບໍ່ໄດ້ຄິດດອກກຳໄລຫຍັງດອກລູກເອີຍ. ເພິ່ນໃຫ້ຢືມບໍ່ມີດອກບໍ່ມີຫຍັງຕິ? ໂດຍ. ໃຫ້ເອົາໄປປົວ ເພິ່ນເອງ. ອໍ ຢືມປົວກໍຄັນຢືມ ໃຫ້ປິ່ນໃຫ້ປົວ ຫຼານກໍໄດ້ ມັນເປັນພ້ອມກັນແບບນີ້ໂລດ ມັນລະເບິດເງິນຫຼາຍ. ໄປປົວນີ້ໄປໂຮງໝໍອັນເມືອງນີ້ບໍ່? ໂຮງໝໍເມືອງ ໂຮງໝໍກຸ່ມເລີຍ. ໂຮງໝໍກຸ່ມແມ່ໄປຫະ. ເອີ ແຂວງພຸ້ນແຫຼະ. ແຕ່ກີ້ເພິ່ນວ່າຊິສົ່ງແຂວງ ແລ້ວແມ່ບໍ່ໄປ ແມ່ຂໍຂຶ້ນເມືອງ ຂຶ້ນອັນນີ້ ໝໍທະຫານນີ້. ໂດຍ. ເງິນບໍ່ມີເນາະ. ເງິນບໍ່ມີ. ຄັນໄປຮັກສາໝ່ອງໃຫຍ່ໆ ໄປຮັກສາໝ່ອງໃຫຍ່ໆ ແຮງຊິເອົາມາແຕ່ໃສລູກເອີຍ. ໂອ້ ໃຊ້ເງິນມະຫາສານເດ້. ມື້ໜຶ່ງກໍສົມມື້ໜຶ່ງ. ອຸກອັ່ງເນາະ ລາວກໍໄດ້ ບໍ່ອອກບໍ່ເຂົ້າ. ນີ້ແຫຼະພີ່ນ້ອງເອີຍ ກໍເປັນອີກຄອບຄົວໜຶ່ງເນາະ ແຕ່ວ່າບ່າວເມກກໍບໍ່ຮູ້ດອກ ບໍ່ເຄີຍເຂົ້າມາຈັກເທື່ອ. ພໍດີນ້ອງນິວພາມາ ແລ້ວກໍມີເອື້ອຍຜູ້ໜຶ່ງເນາະ ເພິ່ນແນະນຳຫັ້ນນະ ແມ່ນເພິ່ນອີ່ຕົນ ແລ້ວກໍເພິ່ນຕິດຕໍ່ໄປຫາ ຕິດຕໍ່ໄປຫານະ ວ່າເຂົ້າມາເບິ່ງແດ່ວ່າເພິ່ນປ່ວຍໝົດສອງຜົວເມຍ ແລ້ວກະຢູ່ກັບລູກເນາະ ສອງຄົນ. ລູກກໍໄປຫາໜໍ່ໄມ້ໜໍ່ຕອກ. ບໍ່ໄດ້ເຮັດງານບໍ່ລູກຜູ້ໃຫຍ່ກະ? ຝົນຕົກແລ້ວກໍບໍ່ໄດ້ເຮັດລູກຫຼ້າ. ເຮັດງານ ປົກກະຕິເພິ່ນໄປເຮັດຫຍັງ? ຄັນໃຫ້ມັນມີຜູ້ຈ້າງ ອັນໄປເຮັດງານກໍ່ສອກກໍ່ສ້າງກໍໄປນຳເຂົາ. ເຮັດວຽກ ໂອ້ ຄັນແບບນີ້ຊ່ວງຝົນຕົກເຮັດບໍ່ໄດ້ແລ້ວ ກໍຢຸດອີກບໍ່? ຢຸດ ຝົນຕົກເຮັດບໍ່ໄດ້. ໂດຍ ເອົາ ດຽວເຂົ້າມາສ່ອງເບິ່ງເຮືອນເພິ່ນຈັກໜ້ອຍ. ໂດຍ ໂດຍ ບໍ່ເປັນຫຍັງລູກ. ນີ້ແຫຼະພີ່ນ້ອງ ສະພາບຄວາມເປັນຢູ່. ເປັນຊານເພິ່ນ ຫຼັງນີ້ເພິ່ນວ່າເຮັດແຕ່ດົນແລ້ວ ແຕ່ຫຼາຍປີເນາະ ແລ້ວກໍບໍ່ໄດ້ເຮັດເລີຍ. ຢຸດສະຫງັກເນາະ. ລົ້ມປ່ວຍ ບໍ່ມີອັນເງິນໄປຮັກສາ ເພິ່ນກະເບິດຫົນທາງເນາະ ຈົນຕາແຈ. ເອົ້າ ພີ່ນ້ອງເນາະ ກໍເບິ່ງໄປນຳກັນວ່າເໝາະສົມແນວໃດເນາະ. ແຕ່ວ່າບ່າວເມກກໍວ່າອີ່ຕົນຢູ່ເນາະ ຕາມເພິ່ນເລົ່າຫັ້ນນະ. ບໍ່ເບິດທາງເຮັດທາງຫາເນາະ ເມຍກໍປ່ວຍ ຜົວກໍປ່ວຍ ແລະລູກກໍຍັງນ້ອຍ ແຕ່ວ່າເຮົາກໍບໍ່ເຫັນລູກເພິ່ນວ່າໄປຫາໜໍ່ໄມ້ເນາະ ຫາໜໍ່ໄມ້ມາຂາຍພໍໄດ້ຊື້ເຂົ້າຫັ້ນນະ. ມັນຫາຍໃຈລຳບາກບໍ່ພໍ່? ລຳບາກແຫຼະ. ຄັນນັ່ງບໍ່ຖືກຕາກໍເບິ່ງ ອໍ ບໍ່ໄດ້. ເອົາຊຽນຖືກ ຖືວ່າເພິ່ນເລີຍຈັ່ງນັ່ງໄດ້. ກາງຄືນກໍນອນທາງຫຼັງຈົນແຈ້ງພຸ້ນ. ບໍ່? ເຈົ້າ. ມັນໄອເນາະ ນອນບໍ່ໄດ້ເດ້ ນອນລົງກໍໄອໂລດ. ແຕ່ກໍມີແຕ່ນັ່ງກົ້ມເອົາເຂົ່າຊັນຂຶ້ນ ແລ້ວກໍນີ້ງວຍງວຍນີ້ແຫຼະ. ອອກມາຢູ່ນີ້ຫັ້ນ ໂອ້ຍ ຊິເຂົ້າ 10 ປາຍປີແລ້ວ ຍໍເສົາເຮືອນກໍດີລູກຫຼ້າ. ອໍ ກໍ 10 ປາຍປີແລ້ວ. ໂດຍ ໂດຍ. ຝົນລູກເອີຍ. ເອົາ ເອົາ ໂອເຄ ໂອເຄ. ມີແຕ່ແນວບໍ່ມີແມ່ຫາ. ພໍ່ເພິ່ນກໍຫັນໃຈຫູພາບຫູພາບຢູ່ ພີ່ນ້ອງເຫັນເນາະ. ຍາກ ຫັນໃຈບໍ່ນຳປານໃດ ຫັນໃຈຜືດ. ເອົາ ໂອເຄ ບາດນີ້ ແລ້ວ ເຮົາກໍແວະມາຖາມຂ່າວເນາະ. ໂດຍ. ກໍພໍດີນີ້ແຫຼະ ເຮົາກໍບໍ່ມີຫຼາຍຫັ້ນນະ. ໂດຍ. ເຮົາກໍຊ່ວຍເລັກໆນ້ອຍໆເນາະ ແຕ່ເຮົາກໍ ເຈົ້າ ເຈົ້າ ຖ່າຍທຳ ຖ່າຍທອດໄປເປັນກະບອກສຽງໃຫ້ທາງຜູ້ໃຫຍ່ເພິ່ນ ຖ້າວ່າມີຜູ້ສົງສານເມດຕາເນາະ. ໂດຍ. ຊ່ວຍເຫຼືອກໍຈັ່ງວ່າກັນອີກເທື່ອໜຶ່ງ. ໂດຍ ໂດຍ. ເຮົາກະມີຊ່ວຍເລັກໆນ້ອຍໆເດີ. ສາທຸ ລູກໃຫ້ຢູ່ດີມີແຮງເດີລູກເດີ. ພໍໄດ້ຊື້ຢາເດີ. ໂດຍ. ເຈົ້າ. ໂດຍ. ຂອບອົກຂອບໃຈລູກເອີຍ. ແນວວ່າແມ່ດູສົງສານແມ່ລູກຄຳ. ຂໍຂອບອົກຂອບໃຈໃຫ້ລູກຢູ່ດີມີແຮງລູກເອີຍ ເບິດທຸກຜູ້ທຸກຄົນ. ໂດຍ ໂດຍ. ແມ່ກໍເຮັດແນວໃດ ຄືແນວນີ້ແລ້ວມັນບໍ່ມີລູກຄຳ ອາໄສຊຸມເຈົ້າແຫຼະ ແມ່ກໍໄດ້ລູກ ຂອບອົກຂອບໃຈແລ້ວລູກເດີ. ສູ້ໆໄປກ່ອນເນາະ. ໂດຍ ໂດຍ. ເຮົາກໍຈັ່ງຊິເຂົ້າມາຫາໃໝ່ເດີ. ໂດຍ ໂດຍ. ເຮົາຊິໄປວຽກຕໍ່ກ່ອນ. ໂດຍລູກ ໂດຍ. ສາທຸ ຂອບໃຈລູກເອີຍ. ໂດຍ ໂດຍ ໂດຍ. ເປັນຫຍັງ ສູ້ໆ ຂໍໃຫ້ຊ່ວງໃຫ້ເຊົາເນາະ ຂໍໃຫ້ຫາຍເປັນປົກກະຕິຊະບັດນີ້. ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ກໍຕາມທີ່ບ່າວເມກໄດ້ຖາມເພິ່ນຫັ້ນແຫຼະເນາະ ປ່ວຍເນາະ ພໍ່ກໍອາການໜັກແລ້ວ ແມ່ກໍເບົາຫວານ ແລ້ວກໍຂາດເລືອດເນາະຕອນນີ້. ເອົາ ເປັນຈັ່ງໃດກໍພິຈາລະນາໄປນຳກັນພີ່ນ້ອງເນາະ ບ່າວເມກກໍມີເລັກໆນ້ອຍໆເນາະ ຊ່ວຍເຫຼືອເພິ່ນພໍໄດ້ຊື້ຢາເນາະ ເລັກຈັກໜ້ອຍກໍບໍ່ມີຫຼາຍພີ່ນ້ອງເນາະ ກໍຊ່ອຍກັນໄປ ເຫັນແລ້ວ ແລ້ວກໍອີ່ຕົນສົງສານ. ເອົາ ໃຈກໍຂໍຂອບໃຈເນາະ ຂອບບຸນຂອບຄຸນຫຼາຍເດີ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍຕິດຕາມມາໂດຍຕະຫຼອດ. ໃຫ້ຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.